ບາຍດີ ຫຼັງທີ່ຫ່າງຫາຍໄປດົນ, ມື້ນີ້ເຮົາກໍຈະມາເອົາຄລິບລົງໃຫ້ FC ໄດ້ເບິ່ງເນາະ. ເພິ່ນຮຽກຮ້ອງມາວ່າ ຫົວຊົມພູໄປໃສແລ້ວ ບໍ່ເຫັນລົງຢູທູບ ຄືວ່າວຽກຫຼາຍເນາະ, ຊ່ວງນີ້ມັນບໍ່ຄ່ອຍໄດ້ເຮັດຄລິບເຮັດຫຍັງເລີຍ. ມື້ນີ້ຈະເຂົ້າໄປເອົາລົດຢູ່ກະລຶມພໍດີ, ດຽວຈະຖ່າຍຄລິບລົງໃຫ້ເບິ່ງເລີຍເດີ. ນີ້ລົດເປົ່າ ກຳລັງຈະເຂົ້າໄປເມືອງກະລຶມເກົ່າ. ໄລຍະທາງປະມານ 50 ກິໂລລະ, ມັນຂີ້ຝຸ່ນໄງງ່ອງຢູ່ພຸ້ນລະ. ໄປ ເຂົ້າໄປກັນ. ຮອດແລ້ວບັດນີ້ ຮອດແລ້ວແຕ່ບໍ່ໄດ້ໃສ່ລົດ ໄດ້ຖ້າມື້ອື່ນເຊົ້າວ່າຊັ້ນ ກໍເລີຍຂຶ້ນມາເທິງນີ້ ເພາະວ່າຢູ່ລຸ່ມມັນບໍ່ມີສັນຍານໂທລະສັບ ມີແຕ່ສັນຍານໂທ ສັນຍານເນັດບໍ່ມີ ກໍເລີຍຂຶ້ນມາດັກຖ່າຍລົດແກ່ຖ່ານຫີນຢູ່ນີ້ເລີຍ. ພໍດີມໍເຈາະ ມີສອງຄັນຈອດຢູ່ລຸ່ມ. ຖ້າໃສ່ລົດ ຖ້າໃສ່ລົດວືນ. ວິກເຕີ ວິກເຕີ.